ເພື່ອນພີ່ນ້ອງມີຕູ້ເຢັນ ຫ້ອງເຢັນຫົກໜ່ວຍ ຄອມພິວເຕີສອງຊຸດ ໄມອີມ ບາດນີ້ປຶ້ມນີ້ ໃຫ້ຄົບຕາມຈຳນວນທີ່ເຮົາໄດ້ສົມທົບກັນແລ້ວ ຊື້ມາ 1000 ຄູ່ ບິກອີກ 500 ຊໍອີກ 500 ເຂົ້າຕົ້ມຂະໜົມ ແມ່ນໆ ເອົາ ເຊີນນັ່ງກິນ ຢ່າຊິນັ່ງໃກ້ກັນແລ້ວແມ່ ເລຂາບ້ານໄປນັ່ງໃກ້ມັນບໍ່ໄດ້ເດ້ ຍົວຢາກໃຫ້ມາແລ້ວ ເອົາ ນັ່ງເຝົ້າ ກະຊັ້ນນະ ກິດຈະກຳຂອງພວກເຮົາມື້ນີ້ ລະແມ່ນມອບອັນນີ້ ມອບວັດຖຸດັ່ງກ່າວນີ້ໃຫ້ໂຮງຮຽນ ແລະກະສົມນ້ອງນ້ອຍພອນເນາະ ມີສອງຂະບວນ ຂະບວນອະນຸບານນ້ອຍໆ ນະ ເພິ່ນກະພອນ ເພາະອັນພໍ່ເຖົ້ານີ້ກະໄດ້ຫຍັງມາຕ້ອນ ໄດ້ກ່ອງເດີ ຕູ້ນ້ຳເຢັນໃຫ້ໜ່ວຍໜຶ່ງ ຢູ່ໂຮງຮຽນອະນຸບານນັ້ນ ກັບນ້ຳປານ ບໍ່ໄດ້ເຕະ ເອົາລາຍາມອນ ໄດ້ເລີຍ ນ້ຳປານງາມໆເນາະ ພໍ່ເຖົ້າຊິໃຫ້ສີ່ໜ່ວຍ ອັນນີ້ກະຄືກັນ ຫຼັງຈາກນັ້ນແລ້ວກະຊິມີຂະໜົມ ຂະໜົມໃນນີ້ແຫຼະເນາະ ບໍ່ໃຫ້ຫຼາຍ ໃຫ້ຜູ້ນັ້ນ ແລະກະນົມ ນົມເລັກກະຊອຍ ຂວດນ້ອຍຂວດໃຫຍ່ ຜູ້ລະອັນ ບໍ່ໃຫ້ຫຼາຍເນາະ ຄັນຫຼາຍເປັນຫວັດເດ້ ຂະໜົມກະກິນຫຼາຍເປັນຫວັດເນາະ ແຕ່ວ່າຊິລືມໝູ່ຍ້ອນຜູ້ພອນເດີ ຜູ້ພອນນີ້ ພໍ່ເຖົ້າມີຕິບໃຫ້ແຕ່ລະຄົນເນາະ ຕິບນີ້ຈະເວົ້າກັນທຳອິດວ່າ5,000 ກີບຕໍ່ຄົນ ຜູ້ພອນ ດຽວນີ້ເພິ່ນໃຫ້ຫຼາຍ ດຽວນີ້ນັ້ນ ເພິ່ນມີຕົ້ນຕານນ້ອຍໆ ດຳໆ ແດງໆ ມື້ນີ້ນະ ມາພອນສະແດງໃນມື້ນີ້ເນາະ ໃຫ້ມັນແລ້ວໃນການ ເຮັດວຽກເຮັດງານຂອງພວກເຮົາແຫຼະ ກິດຈະກຳທີແລກ ມັດແອວສາກ່ອນ ຮັບ ຄູອາຈານເຮົາກະຊິໄດ້ຮັບຕ້ອນເນາະ ຮັບຕ້ອນ ເອົາລູກຖືກປິ່ນໜ້າໄປໃສ່ ເອົາມາພີ້ບໍ່ ລູກຖືກປິ່ນໜ້າໃຫ້ຄູເຮົາ ເອົາໄປ ເອົາໄປ ລຸກ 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 ໃຫ້ໄດ້ຮຽກໄດ້ ໄປຮຽກໄດ້ ໄປຮຽກຄລິບໃໝ່ ໄປຮຽກຄລິບໃໝ່ ໃໝ່ ໂອ້ ແພງເນາະ ຄົບເນາະ ໄທເຮົາບັດນີ້ ຄູອາຈານເຮົາອອກໄປເດີ ໃຫ້ມັນຄົບກັນເດີ ຈຳພວກຍັງ ໄດ້ແກ່ໂລດ ເປັນຫຍັງດອກ ຄົນເຮົາເອງ ເອົາ ພະຍາເຂົ້າມາຍັງ ພະຍາມາດູ ນັ້ນໆໆໆ ຮັບແຂກນັ້ນ ໄປ ເອົານີ້ໂລດ ມັດນີ້ໂລດ ອັນສອງເຖົ້ານີ້ນັ້ນ ສອງເຖົ້ານີ້ມັດໃສ່ນີ້ໃຫ້ຍາຍ ເອົາມາ ມັດໃຫ້ຍານີ້ ເອົາ ມັດ ເອົາມາອີກອັນໜຶ່ງ ຜືນໜຶ່ງ ມີບໍ່? ເອົາມາໃຫ້ແມ່ເຖົ້າລາບາດນີ້ ແມ່ເຖົ້າທຸບມາລາບໄດ້ແລ້ວ ແມ່ເຖົ້າລາບາດນີ້ນະ ອັນຜູ້ຢູ່ທາງຫຼັງເດີ ບອກກ່ອນເດີ ຈະມັດໃຫ້ລາວເດີ ຈົ່ງໄວ້ໃຫ້ຂ້ອຍນີ້ ຢ້ານບໍ່ພໍກັນ ເປັນຫຍັງ? ທາງຜູ້ນີ້ ຈົ່ງໄວ້ຜືນໜຶ່ງເດີ ເອົາ ຍັງໄມ່ທາລາ ໄມ່ທາລາ ເອົາເສຍມັດຂາໜ່ອຍ ສະບາຍດີ ບໍ່ໄດ້ໃຫ້ມັດຂາ ຕິດຕໍ່ກັນ. ເອົາ ມີເງິນເຫຼືອຢູ່ໃນນີ້ເດີ. ເອົາມາ ໂອ້ຍ ຜູ້ນີ້ແຮງມາແຕ່ອາເມລິກາພຸ້ນແຫຼະ. ລູກລາວ ແມ່ອັນນັ້ນເພິ່ນມາສອນຫັ້ນບໍ່? ບໍ່ ເອົາຄັນກະລີ ເອົາຄັນກະລີໃຫຍ່ ໃຫ້ຜູ້ໃດນັ້ນ ເຊີນອັນ ທາງໄຊສົມບູນບໍ່ ມາກ່າວບົດສະຫຼຸບສ້າງ. ເຈົ້າ ສະບາຍດີເນາະ ຕອນບ່າຍເນາະ ສະບາຍດີ. ເອົາ ມື້ນີ້ກໍເປັນມື້ນະ ໂອກາດດີເນາະ ທາງໂຮງຮຽນປະຖົມສົມບູນເຮົາ ກໍຖືວ່າພວກເຮົານີ້ໄດ້ຈັດງານຕ້ອນຮັບແຂກທີ່ມາຈາກຕ່າງປະເທດ ຫຼືວ່າ UNHCR ເນາະ. ຂ້າພະເຈົ້າ ນາງ ລັດຕະມີ ນາຄະລິນທອນ ໃນນາມຈັດຕັ້ງພິທີ ຈັ່ງຊັ້ນ ຮຽນທີ່ຊຸມນຸມ ຮຽນທີ່ປະຊຸມເນາະ ຮຽນທ່ານອາຈານສົມພົງ ຄະນະຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງ ກໍເປັນກຽດເຂົ້າຮ່ວມເນາະ. ຮຽນທ່ານຄຳກອນ ແລະ ທ່ານພ້ອມຄະນະ ເລຂານາຍບ້ານບ້ານຕາໂພກ ກໍເປັນກຽດເຂົ້າຮ່ວມ ແລະ ຮຽນທ່ານນາງໂສດາພອນເນາະ ພ້ອມຄະນະກໍເປັນກຽດເຂົ້າຮ່ວມ. ຮຽນອາຈານວັງມະນີເນາະ ເຖົ້າແກ່ແນວໂຮມບ້ານ ພ້ອມຄູບຳນານກໍເປັນກຽດເຂົ້າຮ່ວມ. ຄູອາຈານ ແລະ ນ້ອງນ້ອຍນັກຮຽນປະຖົມ ອະນຸບານກໍເປັນກຽດເຂົ້າຮ່ວມ. ນັບຖືຮັກແພງມາຍັງບັນດາທ່ານເນາະ. ດັ່ງນັ້ນ ໃນມື້ນີ້ກໍມີຈຸດປະສົງຄື ທາງໂຮງຮຽນນີ້ໄດ້ຈັດພິທີຕ້ອນຮັບແຂກທີ່ເດີນທາງມາຈາກຕ່າງປະເທດ ຫຼືວ່າ UNHCR ເນາະ. ພວກຂ້າພະເຈົ້າ ຄູອາຈານ ພ້ອມນ້ອງນ້ອຍນັກຮຽນ ກໍຖືເປັນກຽດຕ້ອນຮັບທ່ານນາງໂສດາພອນ ພ້ອມຄະນະທີ່ເດີນທາງມາຈາກຕ່າງປະເທດ ດ້ວຍຄວາມຍິນດີ ຂໍຕ້ອນຮັບທຸກໆທ່ານເນາະ. ຕໍ່ໄປນີ້ກໍຂໍເຊີນຕາງໜ້າຄູອາຈານອອກອ່ານບົດສະຫຼຸບການກໍ່ສ້າງຫ້ອງອ່ານ. ໂດຍຕໍ່ໄປນີ້ແມ່ນ ເຊີນທ່ານນາງໂສດາພອນ ມອບເງິນໃຫ້ແກ່ລູກຫຼານ ໂດຍນັກຮຽນເນາະ. ສະບາຍດີ ສະບາຍດີເດີ. ໂອ້ ດີໃຈເດ້ມາຫາພວກເຈົ້າທຸກຄົນເດີ. ພວກເຈົ້າສຸຂະພາບແຂງແຮງ ໃຫ້ຢູ່ດີ ເງິນຫຼັ່ງໄຫຼເທມາ ເຈົ້າຮຽນໜັງສືເກັ່ງໆເດີລູກເດີ. ອ້າວ ຂອບໃຈຫຼາຍໆເດ້ນີ້. ປົກກະຕິແອນຕິ ໜ້າຈະອາດຈະບໍ່ໄດ້ມາຢາມ ເພິ່ນຊິໄດ້ມາເທື່ອໜຶ່ງເນາະ ມີອັນບາລະມີໄດ້ມາຫາພວກເຈົ້າເດີ. ໃຫ້ພວກເຈົ້າຮຽນໜັງສືເກັ່ງ ຟັງຄວາມພໍ່ຄວາມແມ່ ໃຫ້ຖືສິນ ໃຫ້ພວກເຈົ້າໃຫ້ໄດ້ສິນຫ້າໃຫ້ໄດ້ ນຳເບິ່ງເດີ ຢ່າໃຫ້ກົວ ພະຍາຍາມບໍ່ຂາດ ແລະ ຢ່າຂີ້ລັກຂີ້ລັກ ໃຫ້ຖືສິນໃຫ້ໄດ້ເດີລູກເດີ ຢ່າໃຫ້ໄປຕິດຢາຕິດຫຍັງ. ແລ້ວບໍ່ດີຄືນເລີຍ. ໃຫ້ອົດທົນ ອົດທົນ ໃຫ້ພວກເຈົ້າສຶກສາໃຫ້ດີ. ໂອເຄ ຢ່າອິດສາຕາເນາະ ໝູ່ຄູ່ ແມ່ນບໍ່? ທຸກໆຄົນມີແຕ່ຄວາມສຸກຄວາມຈະເລີນ ກໍເຫັນພວກເຈົ້ານີ້ດີໃຈ ມາບໍ່ພໍຄືເຮົາຍັງໜຸ່ມໃຫຍ່ເນາະ. ໂອ້ ດີໃຈ ໃຫ້ພວກເຈົ້າສຸຂະພາບແຂງແຮງເດີ. ໂດຍ ແສນດີ ແສນດີໄຊ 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 ຊື່ໃຫ້ແທ້ໆເດີ. ມີເດັກນ້ອຍເນາະ. ໂຮງຮຽນອະນຸບານນັ້ນ ມີຕູ້ນ້ຳເຢັນນ້ຳຮ້ອນໜຶ່ງໜ່ວຍ ໝາກບານສອງໜ່ວຍ ກອງຕຸມປຸມຕຸມປຸມຕຸມປຸມນີ້ແຫຼະ ກອງນ້ອຍອີກສາມສີ່ໜ່ວຍ. ອັນນີ້ຕີມັນດູດັງບໍ່? ພໍດີພ້ອມເລີຍໄດ້. ຄັນຊັ້ນແລ້ວຕົວນີ້ນະ ມອບໃຫ້ທາງໂຮງຮຽນ ເປັນລູກຄ້ານີ້ ຕົວນີ້ຫຼາຍໆ ຫຼາຍໆ ບໍ່ຈື່ ຂ້າບໍ່ໄດ້ຊື້ ມີແຕ່ບໍ່ຈື່ຢູ່ເນາະ ຫຼາຍ. ບາດນີ້ຊິມອບໃຫ້ໂຮງຮຽນປະຖົມອະນຸບານແລ້ວ ເອົາໄປ ຫາໄປ ຫາອອກ ມາເປັນລູກເຈົ້າ ມາຫາເອົາ ມາຫາເອົາ. ຕົວທີສອງນີ້ຊິມອບໃຫ້ໂຮງຮຽນມັດທະຍົມ ໝາກບານໜຶ່ງໜ່ວຍ ບອກກະຢ່າມັນ ບໍ່ຕ້ອງໃຫ້ລາຄາເທົ່າໃດ. ເອົາ ໃຫ້ຄະນະກຳມະການໂຮງຮຽນ ປະຖົມນີ້ສອງໜ່ວຍ ໃຫ້ຈັກສອງໜ່ວຍ ໜ່ວຍໜຶ່ງເອົາໄປໃສ່ຫ້ອງອ່ານ ຫົວໜ້າ ເອົາໄປໃຫ້ຫ້ອງອ່ານ 4-2 ແມັດ ຈັກແມັດເທົ່າໃດລ້ານບໍ່ ຈັກແມັດ ຄືຊິແມ່ນ 20 ລ້ານບໍ່ ຕອນນີ້ນີ້ເນາະ. ໄດ້ບໍ່? ຕົບມືໃຫ້ລູກຫຼານເອີຍ. ເຊີນ ດຽວກ່ອນ ປຶ້ມກັບຂະໜົມ ສອບິກ ຍັງອີກເທື່ອໜຶ່ງ ນົມເນາະ ຍັງ ເອົາມ້ຽນຊະກ່ອນ ເອົາມ້ຽນ ເອົາໄປ ເອົາໄວ້. ມາຈາກສະຫະລັດອາເມລິກາ ເພິ່ນຊິມາຈ່າຍເປັນຂອງຂວັນ ມາຈ່າຍເປັນຂອງຂວັນ ໄດ້ເລີຍ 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 ຜູ້ລະໃບ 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 ບໍ່ໃຫ້ຫຼາຍເດີ ໃຫ້ຜູ້ລະໃບເດີ ມັນຈະໄປຊື້ຂະໜົມຕົ້ມມັດ ຍົກເອົາເດີ ແຕ່ລະຄົນເດີ ຍົກເດີ ລູກເດີ ຍົກ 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 ຍັງບໍ່ແລ້ວຢູ່ ຍັງບໍ່ໄດ້ຢູ່ ເຈົ້າພາບຈົ່ງຈະເລີນ ໂອເຄ ມາ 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 ເອົາລູກຫຼານເລືອກໄດ້ ງວດນີ້ ລູກຫຼານເລືອກໄດ້ ເອົາ ຜູ້ນີ້ກໍໃຫ້ຫຼາຍ ລູກຫຼານເລືອກໄດ້ບໍ່ຕິ ບໍ່ທັນໄດ້ເມືອ ເພາະວ່າຍັງບໍ່ໄດ້ກິນເຂົ້າຕົ້ມຂະໜົມ ຍັງບໍ່ໄດ້ກິນນົມເລີຍ ເລີຍ. ໂອ້ ເວົ້າຜູ້ລາວກໍເປັນເຮີ້ຍ ສາວຜູ້ໄທກໍເວົ້າຜູ້ລາວກໍເປັນ ຖືວ່າການອວຍໄຊໃຫ້ພອນແກ່ລູກນ້ອຍຫຼານເຫັນການແລ້ວໄປເນາະ. ມື້ນີ້ຊິຈັບນັກຮຽນເຂົ້າມາບາດນີ້ເປັນຫ້ອງເນາະ ເພາະວ່າການໄດ້ຮັບປຶ້ມໄດ້ສອນນີ້ຕ່າງກັນ. ປ.1 ຫາ ປ.3 ນັ້ນຊິໄດ້ ບໍ່ທັນແລ້ວກໍຈະພາເຂົາໃຫ້ໄດ້ລູກຫຼານເອີຍ ເຂົາເຈົ້າຊິເອົາເງິນໃຫ້ໄປຊື້. ນົມຈະໄປປ້າລະພຸ້ນ ໄປຕໍ່ພຸ້ນ ໄປຕໍ່ເດີ. ຜູ້ລະອັນ ຜູ້ລະອັນ ຂະໜົມກັບຜູ້ລະອັນ ນົມກັບຜູ້ລະອັນ ກໍເຕັມທີ່ ຜູ້ໃດໂຕນ້ອຍກັບໂຕໃຫຍ່ ໂອ້ຍ ແຕ່ຊິອີ່ມ. ເອົາ ຊ່ວຍກັນ ຊ່ວຍກັນເດີ. ຢູ່ດີມີແຮງເດີເຈ້ເດີ ທຳນຳຊຸມເຈົ້າເດີ ຊຸມເຈົ້າ. ເອົາໄປ ເອົາໄປ ບາດນີ້ ອອກເລີຍບາດນີ້. 32 3 ກໍມີ 36 ກໍມີ 36 ກໍມີ ມີສອງ ມີສອງ. ໄປ ໄປໄວໆ ໂລດ ໄປ.